everyone, everything ຊິກະເວວ today tonight ໂຕນີ້ຈົນລືມນະ ອັນເປັນຄຳເວົ້າຂອງເຈ້ຂາວເນາະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງສາວໜ້ອຍເດີ. ມື້ນີ້ເຮົາຍັງຢູ່ສະຫວັນຢູ່ເນາະ ຫຼັງຈາກເຮົານອນຢູ່ບ້ານພີ່ນ້ອງອາລິຕາມື້ຄືນນີ້ ແລ້ວກະມື້ແລງເຮົາຊິໄດ້ກັບບໍ່? ກັບເຊໂນບໍ່? ແມ່ນ ມື້ແລງກັບເຊໂນ ມື້ແລງກັບເຊໂນ ໄປນອນເຊໂນຢູ່ບ້ານອາລິດເນາະ ເນາະ. ມື້ນີ້ອາລິຕາຊິພາສາວໜ້ອຍໄປໃສມື້ນີ້? ໄປກິນເຂົ້າປຽກ ກິນເຂົ້າປຽກແບບໂຊນຮ້ອນໆເນາະ. ບໍ່ແມ່ນຮ້ານນີ້ບໍ່ນີ້? ບໍ່ຮູ້. ເອົ້າ ອາລິດພາມາກິນຕອນຫັ້ນເດ. ແຊບເດ້ຮ້ານນີ້. ແມ່ນ. ແຕ່ວ່າ ເອົ້າ ມັນຊິບໍ່ເບິດບໍ່ລະເຮີ້ຍ? ຍັງບໍ່ເບິດ ແຕ່ວ່າມັນຍາກບ່ອນຈອດລົດນີ້ແຫຼະ. ແນ່ ພຸ້ນ ໄປນອກພຸ້ນບໍ່ໄດ້ບໍ່? ເພາະວ່າເຂົາເຈົ້າມີອັນນີ້ຢູ່ນີ້ເນາະພີ່ນ້ອງ. ມື້ອື່ນເນາະ ເຮົາຊິໄດ້ເດີນທາງຂຶ້ນວຽງຈັນ ແຕ່ວ່າມື້ແລງນີ້ເຮົາກໍຊິນອນເຊໂນຄືນໜຶ່ງເນາະພີ່ນ້ອງ. ມື້ອື່ນແມ່ນອອກເດີນທາງ ອອກຕອນແລງບໍ່? ຂຶ້ນລົດເມ. ແມ່ນ. ຈັກໂມງ? ຕອນແລງປະມານ 6-7 ໂມງນີ້ແຫຼະ. 6-7 ໂມງ ຂ້ອຍຢ້ານບັດຢູ່ເຊຫັ້ນ 8 ໂມງໃດ໋. ໃຜ? ໝູ່ ຜູ້ສາວເກົ່າຂ້ອຍນັ້ນ. ເຢີ ມີຜູ້ສາວເກົ່າອີກ. ສາວນຸ່ນ ສາວນຸ່ນ ອ້າຍເຜິ້ງຂາຍ ອ້າຍເຜິ້ງຫຍອກເດ້ ສາວນຸ່ນຂາຍເລກຢູ່ພະລານ. ໂອ້ ຜູ້ສາວເກົ່າອ້າຍເຜິ້ງ. ຜູ້ສາວເກົ່າຂ້ອຍ. ນີ້ຄືວ່າຜູ້ສາວເກົ່າເຈົ້າ? ເອົາ ຂ້ອຍຫຍອກຜູ້ຍິງຕະກີ້. ເອີ ອາລິຕາເພິ່ນເປັນອັນນັ້ນເດີພີ່ນ້ອງ ຕະກີ້ ອາລິຕາເພິ່ນເປັນເລສບຽນ. ຍ່າງໄກເດີ. ເອີ ໄກກໍຢ່າ ມັນພໍໄດ້ອອກກຳລັງກາຍ. ແຕ່ວ່າທຸກຄົນຢູ່ສະຫວັນຝົນຕົກເບິດມື້ເບິດຄືນນີ້. ໂທຫາຍັງບໍ່ໄດ້ຮັບ. ມື້ນີ້ກໍຕົກອີກພີ່ນ້ອງ ມັນຕົກແບບຝົນຝອຍຫັ້ນນະ. ໄປ ດຽວເຮົາຊິຍ່າງໄປຮ້ານພຸ້ນ. ອຸ້ຍ ຝົນແຮງເຕີບເດ້ນີ້ສາວ. ຝົນບໍ່ ນີ້ເປັນຮ້ານເຂົ້າປຽກທີ່ອາລິດພາສາວນ້ອຍມາກິນມື້ນັ້ນກັບອາລິຕາ. ຫຍັງ? ຂ້ອຍບໍ່? ໄປ ຝົນກໍຕົກອີກນະ. ຫັ້ນແຫຼະ ເພິ່ນວ່າເພິ່ນຈະຂີ່ລົດຈັກມາ. ເອີ ຝົນພາຍຸເຂົ້າເນາະພີ່ນ້ອງ ພາຍຸເຂົ້າລາວ 2-3 ມື້ແລ້ວຝົນຕົກ. ອໍ ຝົນຕົກແບບໃດນີ້? ຝົນຕົກຝອຍ. ເອີ ຝອຍຄືກັນຢູ່. ເອີ ຝົນຕົກປອຍໆ ປີ ຝົນຕົກຝອຍ. ນີ້ຮ້ານເຂົ້າປຽກ ເຂົ້າປຽກ ເຂົ້າປຽກ ເປັນຮ້ານທີ່ອາລິດກິນແຕ່ນ້ອຍຈົນໃຫຍ່ ເວລາອາຫານນີ້ ເພິ່ນມັກກິນເນາະພີ່ນ້ອງ. ນີ້ທຸກຄົນ ເອົາເຂົ້າປຽກ ມີເສັ້ນຮ້ອນບໍ່ ລິຕາ? ເສັ້ນຮ້ອນມີບໍ່? ມີເຂົ້າປຽກຫຼືກິນເສັ້ນຮ້ອນ? ຂ້ອຍຢາກກິນເສັ້ນຮ້ອນ. ກໍລະນີຍັງບໍ່? ເອົາກໍລະນີອັນໃດຖ້ວຍນ້ອຍ? ເສັ້ນຮ້ອນ ຖ້ວຍນ້ອຍ. ເອົາໄກ່ເດີ. ເອົາໝູຕົ້ມ. ຈ້າ ຂ້ອຍຢາກກິນນ້ຳອັນນີ້ ຂ້ອຍຢາກກິນນ້ຳເກັກຮວຍ. ເອົາ ແຊບເນາະພີ່ນ້ອງ ສາວນ້ອຍມັກເກັກຮວຍ. ຕອນທີ່ປູນາເພິ່ນໄປຂາຍຢູ່ໄທນີ້ ກິນແຕ່ນ້ຳອັນນີ້ແຫຼະ. ອີ ຜົມກະດຸດອີກແລ້ວ. ໂອ້ ແຊວຊິຍ້ອມຜົມ ຍ້ອມ ຍ້ອມ ຍັງບໍ່ທັນຍ້ອມຢູ່ ມັນຍັງແດງອອກເບິດເລີຍ. ໝົດບັນຫາຄຳວ່ານ້ຳຕານເບິດເດີແມ່ຄ້າ. ເອີ ເຮົາເລີຍເອົາມາເປັນປຸກດຽວນີ້ ປຸກໂຕະເລີຍ. ສະແດງວ່າລູກຄ້າລາວເຂົ້າຫຼາຍ ເຂົ້າດີຂະໜາດໃດ. ເຂົາຈຶ່ງເຮັດປຸກບັກໃຫຍ່ເລີຍເນາະ. ຈົນເຮັດປຸກບັກໃຫຍ່. ຈະເອົາໝູຕົ້ມເນາະ. ແມ່ນ. ໃສ່ບັກຜິກ ໂອ້ ລາວມີແຕ່ຂອງປຸງເທົ່າ ນີ້ ນີ້ ລາວບໍ່ໄດ້ມີຊອດອັນນັ້ນເນາະ. ຊອດຫຍັງ? ຈະກິນຊອດໝາກເລັ່ນບໍ່? ບໍ່ ຖາມຊື່ໆ ແບບວ່າບໍ່ມີແລ້ວກໍແລ້ວນະ ແຕ່ວ່າລາວບໍ່ ຮ້ານລາວບໍ່ມັກໃສ່ເທື່ອ. ສະຫວັນເຂົາບໍ່ຄ່ອຍກິນນະ. ມີແຕ່ຢູ່ປາກເຊ. ເປັນໃດລົດຊາດ? ນີ້ ໄດ້ບໍ່? ຫວານໜ້ອຍໜຶ່ງ ຫວານແຮງໂພດໜ້ອຍໜຶ່ງ. ຫວານແຮງໂພດໜ້ອຍໜຶ່ງ. ແຕ່ວ່າຂ້ອຍມັກກິນລົດຊາດແບບຫອມໆ ໃຫ້ມັນມີລົດຊາດແບບຫອມກວ່າ ແລ້ວກໍຫວານໜ້ອຍ ໃຫ້ມັນຢາກຫວານແຮງ. ກໍຊິໄປຕັກເອົານັ້ນກໍ ພິກໄທ. ເອີ ອາລິຕາເພິ່ນມັກກິນພິກໄທເນາະທຸກຄົນ ເວລາເພິ່ນປຸງ ເພິ່ນໃສ່ເປັນບ່ວງ ເປັນບ່ວງ. ຢູ່ນີ້ມີຂີ້ຊາເຫຼົ້າຢູ່ບໍ່? ມີແຕ່ຢູ່ປາກເຊເນາະ. ຂະໜາດຂ້ອຍຢູ່ປາກເຊ ຂ້ອຍຍັງບໍ່ທັນໄດ້ກິນ ກິນເທື່ອດຽວເທົ່ານັ້ນ. ເພາະວ່າຊິຊື້ໄປໃຫ້ເຈົ້າກິນຢູ່ມື້ນັ້ນ. ເຂົາຂາຍຊຸດເທົ່າໃດ? ຢູ່ບ້ານຂ້ອຍຊຸດ 30. ມັນກໍພໍກິນແຫຼະເນາະ. ແມ່ນ. ຮົາກິນເຂົ້າແລ້ວເນາະທຸກຄົນ ເຮົາກໍຊິພາອາລິຕາອອກໄປແຂ້ວ ປ່ຽນລັອກແຂ້ວ ລັອກແຂ້ວເພິ່ນຫຼຸດເນາະພີ່ນ້ອງ. ກໍຊິພາກັນໄປໃສຕໍ່ກໍຖ້າຕິດຕາມເນາະ. ມື້ແລງເຮົາກໍຊິໄປນອນຢູ່ເຊໂນ ຢູ່ເຮືອນອາລິດ. ມື້ອື່ນເຮົາກໍອອກເດີນທາງຈ້າ ພາອາລິຕາກັບອາລິດໄປວຽກເນາະພີ່ນ້ອງ. ວຽກເລື່ອງອີ່ຫຍັງນີ້ແຫຼະ ສັກຢ່າງນີ້ແຫຼະ. ເປັນເຫຼືອມໆເລີຍເຮີ້ຍ ມັນແຈ້ງເບິດບໍ່? ແບບຍັງຂາຍແດ່. ສອງສາວເຮົາຈະໄປທ່ຽວໃສແດ່ນີ້? ຈະຢາກໄປໃສແດ່? ຕຳສົ້ມ ເພາະວ່າອາລິດເພິ່ນມາຮັບກໍຕອນແລງພຸ້ນເນາະ. ດຽວນີ້ຫາກະບ່າຍໂມງ 2 ໂມງ. ປ້າດ ຕ້ອງມັກນ້ຳຫຼາຍໆນີ້ແຫຼະ. ກໍຄືແບບຄາວຢູ່ໂຮງຮຽນເນາະ ຢູ່ໂຮງຮຽນສ່ວນຫຼາຍກໍນ້ຳຫຼາຍ ຕອນໜ້ອຍ. ແຊບແຫຼະ ແຊບ ໃສ່ແຕ່ບັກພິກກັບໝາກສົ້ມຫວານນົວອີກແລ້ວ. ນົວແລ້ວ ນົວແລ້ວ ແຕ່ວ່າໃສ່ນ້ຳຕານ ນ້ຳຕານກະປຸກໃຫຍ່ໆມັນ. ເຈ້ຂາວບໍ່ໄດ້ເຂົ້າມານະບໍ່? ເຂົ້າມາສະຫວັນບໍ່? ຍັງບໍ່ທັນແຊັດຫາລາວ. ລາວບໍ່ຮູ້ເດ້ວ່າຂ້ອຍມາ. ນັ້ນແຫຼະ ລາວຊິໄປປາກເຊມື້ໃດກໍຖາມລາວ ຄັນສົມມຸດວ່າເຈົ້າຢາກເມືອໄວ. ໂອ້ ເບິ່ງກ່ອນ ລາວວ່າຟັງເບິ່ງ ດຽວຊິແຊັດຖາມລາວອີກກ່ອນ. ບັດເມືອຫັ້ນ ສາວນ້ອຍໄດ້ເມືອຜູ້ດຽວພີ່ນ້ອງ ອາລິຕາ ເພາະວ່າຜູ້ຍິງຊິຢູ່ຖ່າຍງານເນາະ ຈົນເບິດເດືອນນີ້ດອກ. ເບິດເດືອນນີ້ ເດືອນໜ້າກໍເຂົ້າລາວແລ້ວ. ໂອ້ຍ ເຂົ້າລາວໃສ່ປີກາຍ ເພິ່ນນະບິກ. ປີກາຍບັກສຸກບໍ່ຢູ່ເດ້ ບັກສຸກມັນໄປຢູ່ໄທ ໄປເຂົ້າລາວຢູ່ໄທກັບພວກອາຕິວາໂປ. ມັນໜີໃຜບັກສຸກ? ເຈົ້າໄປໃສເຈົ້າ? ເຈົ້ານອນ ຈະຢູ່ບ້ານ ໄອ້ເພິ່ງກໍຢູ່ຫ້ອງ. ປີກາຍນີ້ໄອ້ເພິ່ງບໍ່ໄດ້ໄປໃສ ໄປຈື່ຢູ່ ຊວນກໍບໍ່ມາອີກເດ້. ແຊບ. ເພິ່ນຢາກໄປຂໍໄປໂລດ ກໍເລີຍເພິ່ນຢ້ານຜິດກັນ ເພິ່ນກໍເລີຍບໍ່ໄປ. ຄຳຮູ້ຂະໜາດ. ມື້ນັ້ນຈະເມືອບ້ານເຮັດຫຍັງອາລິຕາ? ເມືອວຽກບໍ່ ຫຼືຫຍັງ? ຕອນນັ້ນ ເມືອວຽງພໍ່ແມ່. ແລ້ວເມືອບໍ່ທັນຫັ້ນນະ ມາແຕ່ອັນວຽງຈັນກະວັນທີ 31 ລະ. ພໍດີ ມາຮອດ ມາຮອດກໍຢ້ານມັນເດິກອີກເນາະ. ກໍເລີຍ ບໍ່ເຂົ້າດີກວ່າຫັ້ນນະ ຢ້ານອັນຕະລາຍ. ແມ່ນ ກໍເລີຍເຂົ້ານຳຄອບຄົວ. ເພິ່ນກໍມາເຂົ້າຢູ່ເຊ. ຂ້ອຍຢ້ານຕິດງານອີກ. ເພາະວ່າບັດນີ້ມາປີນີ້ ເພາະວ່າມີງານເນາະ. ແມ່ນ ເຮົາເປັນຄົນຂອງຮ້ານຄຳແຫຼະ ຖ້າສົມມຸດມີກິດຈະກຳ ມີງານ ກໍຕ້ອງໄດ້ໄປ. ເບິ່ງຕົວຈິງຫັ້ນແຫຼະ. ແຕ່ລະປີລາວ ຄັນສົມມຸດເຂົ້າດາວ ລາວຊິພາພະນັກງານລາວເຂົ້າດາວ ແລ້ວກະພານາງສາວເຂົ້າດາວຫັ້ນນະ ແມ່ນນະ. ມາເດີພີ່ນ້ອງ. ອະລ່ອຍແລ້ວ. ນົວເນາະ. ຂ້ອຍໃສ່ນ້ຳປາຫຼາຍໂພດ ມັນກິນເຄັມ. ຂ້ອຍບໍ່ໄດ້ໃສ່ເດີ. ແຊບເນາະ. ຄລີນິກແຂ້ວຈະໃກ້ບໍ່? ນະ ທາງຫຼັງບໍ່ໄກ. ເປັນຫຍັງ? ຖາມຊື່ໆ ຂ້ອຍບໍ່ຈື່ ຂ້ອຍເຄີຍພາເຈົ້າມາຢູ່ບໍ່? ຂ້ອຍຊິພາໄປເລີຍໄດ໋ນີ້. ໄປກໍໄປ ມັນຊິໃຈດຳປານນັ້ນ. ຂ້ອຍລືມໂທລະສັບ. ຈັກລືມຢູ່ໃນລົດບໍ່ ຫຼືວ່າລືມຢູ່ຫ້ອງ? ລືມຢູ່ບ່ອນນອນ ຂ້ອຍເຫັນຢູ່. ຂ້ອຍມັດຜົມເນາະ ແລ້ວຂ້ອຍບໍ່ໄດ້ຈັບເອົາ. ເຫັນຢູ່ສີແດງ ຂ້ອຍກໍເລີຍຈັບໃສ່ຖົງໃຫ້. ມາທຳບໍ່? ບໍ່ເຫັນ. ໃສ່ຖົງຂ້ອຍ. ຢູ່ດີ. ຕົວະກັນນີ້ເດ້. ກໍບໍ່ໄດ້ຕົວະ ຂ້ອຍຊິເບິ່ງເຈົ້າ ເຈົ້າຊິມີທ່າທີແນວໃດ. ກຳລັງວ່າຊິຍາມຫາໂທລະສັບ ອ້າວ ວ່າລືມ. ຂ້ອຍກໍເລີຍເວົ້າເລື່ອງໂທລະສັບ ແມັດໂທມາຕອນໃດ ແລ້ວກໍຈັບໂທລະສັບຂຶ້ນມາ ມັນຄືຍັງບໍ່ຄົ້ນຫາໂທລະສັບຕົວເອງເນາະ. ພໍດີເຂົາມາຈັບມື້ໜຶ່ງ. ເຂົາມາຈັບ ມາຈັບຕອນນີ້. ແມ່ນແຫຼະ ອາລິຕາ ຂ້ອຍຍ່າງອອກມາກ່ອນເຈົ້າ. ຂອບໃຈເດີ. ກໍວ່າປົກກະຕິເຈົ້າຊິບໍ່ລືມນະ. ນັ້ນແຫຼະ. ຈະເປັນຫຍັງເດ ຄິດຮອດອ້າຍຊີບໍ່? ລືມໄປແທ້. ໂອ້ຍ ຫາກະມາມື້ດຽວ ສອງສາມມື້ກ່ອນຈ້າ ຈະຄິດຮອດ. ອ້າວ ມື້ຄືນນີ້ບອກວ່າຄິດຮອດ. ອີ ຄິດຮອດເຂົາຢູ່ບໍ່ ອ້າຍຊີ ເຂົາວ່າ. ຄິດຮອດອີ່ຫຍັງ ຫາກະເມືອລະວະ. ວີແຮງມາກ. ກອດກໍບໍ່ໄດ້ກອດຊ້ຳເນາະ ໝູ່ກໍຢູ່ຫ້ອງເປັນທິດເລີຍ. ໂອ້ ຕາຍໂລດ. ບ່າວສຸກມານອນຢູ່ຫ້ອງ ແລ້ວກໍໝູ່ມາຫຼິ້ນເນາະ. ແຊບເລີຍນີ້ແຫຼະພີ່ນ້ອງເອີຍ ສ່ວນຮ້ອນໆ ຢູ່ສະຫວັນເຂົາຈະເອົາ ຈະເອີ້ນວ່າ ຫັ້ນເຂົ້າປຽກກົກມ່ວງ. ເຫັນບໍ່ ມັນມີກົກມ່ວງຢູ່ທາງໜ້າ. ບໍ່ທາງໜ້າ ທາງນີ້ ກົກມ່ວງທາງໜ້ານີ້ບໍ່ເຫັນເນາະ. ໂອ້ ຄືຕົ້ນນ້ອຍ ຄິດວ່າມັນຊິເປັນຕົ້ນໃຫຍ່ໆ ແລ້ວເຂົາຈັ່ງເອີ້ນນະ. ມັນມີຕົ້ນໃຫຍ່ຕະກີ້ເຂົາວ່າ. ດຽວເຮົາກິນເຂົ້າກັນເດີພີ່ນ້ອງ. ໂອ້ຍ ນັ່ງຖ້າອີຕາຜູ້ທີ 2 ຊົ່ວໂມງ. ຊົ່ວໂມງໜຶ່ງ. ສອງ ເພາະວ່າຄົນຫຼາຍນະທຸກຄົນ ພາເພິ່ນ ພາອາລິຕາມາປ່ຽນແຂ້ວຢູ່ຄລີນິກນີ້ ຄລີນິກເຈົ້າເຮັດແຕ່ໃດມາບໍ່? ຮ້ານໃດກໍໄປເນາະ. ເອີ ບັດນີ້ສາວນ້ອຍວ່າຊິຢາກກິນອັນນັ້ນ. ແຟນເຈົ້າທາງໜ້ານີ້ ສະເປັກຂ້ອຍເດ້ ເດ້ນີ້. ເອົາ ເຮົາຄືມາຈອດແນວນີ້ ເຮົາມາຖອຍຫຼັງກ່ອນບໍ່? ບໍ່ ອັນນີ້ມັນເປັນທາງນັ້ນ ເຮົາຊິໄປໂງ່ຢູ່ພຸ້ນ. ຊິໄປ ຊິກິນ ໄດ້ກິນຢູ່ບໍ່ຕຳເຮົານີ້? ໄປກິນຢູ່ພຸ້ນບໍ່? ເດີ ເຈົ້າຊິໄປແມ່ນບໍ່? ຖ້າເບິ່ງກ່ອນ. ໝໍບອກວ່າຖ້າບໍ່ມາໃສ່ດອກແຂ້ວເທິງໆ ແລ້ວໝໍຊິປັກໝຸດໃຫ້ຢູ່ເທິງນີ້. ໄມ່ເອົາຈ້າ ສັນກົວເຈັບ. ເຈົ້າອັນນັ້ນບໍ່ ຈະປ່ຽນສີ ໃສ່ສີບົວ ເອີ ສວຍ. ໝໍບອກວ່າຖ້າບໍ່ມາໃສ່ອັນ ໃສ່ແຂ້ວ ຖ້າບໍ່ມາໃສ່ດອກແຂ້ວທັງເທິງຄືນ ປັກ ແລ້ວປັກໝຸດເອົາ ປັກເບັກ. ອູ້ ແຮງເຈັບຈ້າ. ໃຊ່ ສັນໄມ່ປັກດອກຈ້າ ສັນກົວເຈັບ. ເອີ ກໍໃສ່ອັນນັ້ນຄືນເຮີ້ຍຊະ ໃສ່ອັນລັດແຂ້ວຄືນ. ເດືອນໜ້າ. ແມ່ນແຫຼະ ເພາະວ່າເຈົ້າປາແລ້ວມັນຊິເຮັດໃຫ້ແຂ້ວອັນນັ້ນເດລິຕາ ແຂ້ວມັນເຄື່ອນນະ. ແມ່ນ ຕ້ອງໄດ້ຝັງເຫຼັກ ຄັນຝັງເຫຼັກແລ້ວແຂ້ວມັນຊິບໍ່ເຄື່ອນ ແຕ່ວ່າມັນຊິເຈັບ. ເອົ້າ ຕອນນີ້ກຳລັງ 4 ໂມງ 4 ໂມງເຄິ່ງແລ້ວ ລົດເຂົາເຈົ້າເລີກວຽກເລີກງານເດ້. ໄປທຸກຄົນ ດຽວເຮົາຊິພາກັນໄປຊື້ແຕະດຽງ ແລ້ວກະອາລິຕາກໍຊິພາກັນກິນແລ້ວ ແລ້ວກໍຊິເກັບເອົາເຄື່ອງເນາະ. ອາລິດກໍ ອາລິດເຂົ້າມາແລ້ວ ອາລິດເຂົ້າມາສະຫວັນແລ້ວ ເພິ່ນໄປກິນເຂົ້າຢູ່ຕອນນີ້. ອາລິດກິນເຂົ້າແລ້ວ ເຂົາຊິມາຮັບສາວນ້ອຍກັບອາລິຕາເຂົ້າເມືອນອນເຊໂນເນາະ ມື້ແລງພີ່ນ້ອງ. ໄປ ປ້າ ລົດຫຼາຍແຮງອີ່ຫຼີ ຫຼາຍອີ່ຫຼີແລ້ວນີ້. ໂອ້ ທາງຫຼັງນີ້ແຮງ ກົງ ເສັ້ນຫ້ວຍລົງກົງ ຫ້ວຍລົງກົງ ລົງກົງ ເອີ ຫ້ວຍລົງກົງຫັ້ນແຫຼະ. ເບິ່ງ ພາສາວນ້ອຍໄປຊື້ແຕະໂອແຕະລຽງກ່ອນເດີ. ແຕະລຽງມີບໍ່ຫະ? ແຕະລຽງມີ. ຕອນນີ້ 4 ໂມງ 4 ໂມງ 4 ໂມງເຄິ່ງນີ້ທຸກຄົນ ມັນແບບມັນມືດຄຶ້ມຫັ້ນນະ ມັນຄຶ້ມແບບມື້ນີ້ບໍ່ມີແດດ. ໂອ້ ພໍມິດເລີຍນະມື້ນີ້ ມັນຄ່ຳໄວ. ຄືມື້ຄືນນີ້ ຂີ່ລົດມາແຕ່ປາກເຊຫັ້ນ 5 ໂມງ 6 ໂມງຍັງ 5 ໂມງນີ້ແຫຼະ 5 ໂມງຍັງ 5 ໂມງ ຍັງ 50 ນາທີນີ້ແຫຼະ. ມືດແຮງໆ ພີ່ນ້ອງ ແບບມືດແບບສະຫຼົວໆນະ ເຮັດໃຫ້ແບບເຫັນຮຸ່ງຍາກຈັ່ງຊີ້ນະ ແບບເຂົາຂັບລົດ ພວກລາວເຂົາຂັບຊ້າ ເມື່ອວານນີ້ບໍ່ຕີແລ້ວດອກ ແລ້ວຝົນມັນກະຕົກແດ່ ກະຈົນຮອດອັນສະຫວັນຈົນ 8 ໂມງ 8 ໂມງເຄິ່ງກັບ 9 ໂມງ. ຮ້ານ ແຕ່ວ່າລາວອັນນັ້ນນະ ແບບມັນເປັນຕາແຊບຫັ້ນນະ ເປັນຮ້ານໂບລານ ໂບລານແຕ່ກີ້ຫັ້ນນະ ລິຕາ. ໄດ້ຍິນວ່າຢູ່ໜ້າຫ້ອງການອົງກາແດງ ຈັກຢູ່ໃສ ຂ້ອຍບໍ່ເຄີຍໄປ. ບໍ່ແມ່ນເສັ້ນທາງເຈົ້າຊິໄປປະກວດບໍ່? ອັນໜຶ່ງນະ ສອງ ບໍ່ຢາກ ຮ້ານໃດກໍກິນແລ້ວນີ້. ເອີ ພາໄປແລ້ວ ຢາກກິນຕຳພຸ້ນແຫຼະ ໃນໃຈກະຢາກກິນຕຳເຂົ້າປຸ້ນ ໃສ່ຜັກຫຼາຍໆ ເຜັດໆ ນົວໆ ຕຳກິນຢູ່ເຮືອນອາລິດ ເຮືອນເຈ້ຂາວພຸ້ນແຫຼະເນາະ. ເອີ ສົ້ມໆ ຫວານໆ ໂອ້ຍ ຢາກເດ້. ຈະບໍ່ປານໃດດອກ ຈະບໍ່ ຈະເປັນອັນນັ້ນເລີຍ. ຂ້ອຍຕິຢາກກິນແຕ່ສົ້ມແບບແຊບນະ ແບບເຜັດໆນະ. ຢາກລົງເດ້ ບໍ່ມີເງິນ. ໂອ້ຍ ຮ້ານເຂົາຫິ້ວມາແຕ່ ຜູ້ໃດເບິ່ງຄລິບນີ້ກະຝາກສະປອນເຊີອາລິຕາກັບສາວນ້ອຍເດີພີ່ນ້ອງ ເພາະວ່າຢາກກິນຕຳສົ້ມແຕ່ບໍ່ມີເງິນ ເພິ່ນວ່າ ເງິນເດືອນຍັງບໍ່ທັນອອກ ຍັງອີກ 10 ປາຍມື້. ອັນນີ້ກໍແມ່ນເດ້. ເອີ ໄກເລີຍ ຄືວ່າຜູ້ໃດກະດູຕົນ ດູຕົນສົງສານສອງສາວກະຝາກອັນຊຸບເປີແຕງໃຫ້ແດ່ເດີພີ່ນ້ອງ. ມີຢູ່ ແຕ່ປະຢັດ. ແມ່ນ ເພາະວ່າເຮົາຍັງຊິເດີນທາງຊີ້ນະ ກໍເລີຍແບບ ແມ່ນ ເຮົາກໍເລີຍແບບກິນຊອບໆໄປໜ້ອຍໜຶ່ງ ແນວຖືກໆຫັ້ນນະ ສິບ ຊາວ ເອີ ຢາກກິນ ເດ້ໆ ນີ້ໆໆ ອາລິຕາ ຢາກກິນແນວແພງໆເດ້ ຈັກ 10 ພັນ ນີ້ຫັ້ນນະ. ນີ້ ລົງໄປເລືອກເອົາໂລດ. ຈະເອົານ້ຳຫຍັງ ໝາກພ້າວບໍ່? ຂ້ອຍເຈັບ ຂ້ອຍຢ້ານເຈັບຄໍ. ເອີນະ ກິນນຳກັນນະ. ບໍ່ ຂ້ອຍຊິເຈັບຄໍຊະແມ່. ເອົາລົງ ແຊບຢູ່ນະ ລົງແລ້ວຂ້ອຍຊິໂງ່ມາ. ປ້າ ຫາ ນ້ຳນີ້ແຫຼະ ຂາຍດີ ບໍ່? ເອົາໂທລະສັບ ຊິແມ່ນສາ ໂອ້ຍ ຟ້າວ ນີ້ພີ່ນ້ອງ ຮ້ານນີ້ອາລິຕາວ່າແຊບທີ່ສຸດໃນສະຫວັນນະເຂດ. ດຽວເຮົາຊິມາລອງຊື້ກັນຄ່ະ. ນ້ຳໝາກອຶກໍມີວະນີ້ ນ້ຳສາລີ ນ້ຳພ້າວ ເອົານ້ຳອະໄລດີອະ? ເຢັນດຳຫົວບົວ ຊາເຢັນ ເອົານ້ຳແດ່. ແຕະດຽງມີອີ່ບໍ່? ແຕະດຽງ ຮະ ບໍ່ມີບໍ່? ເອົາແລ້ວ ບໍ່ໄດ້ກິນຊ້ຳ. ຫົວບົວ ກະຈຽບ ເອົານ້ຳຫົວບົວກໍໄດ້. ວ່າຊິກິນແຕະດຽງ ບໍ່ມີຊ້ຳພີ່ນ້ອງ ບໍ່ໄດ້ກິນຊ້ຳ. ຈອກເທົ່າໃດເອື້ອຍ? ຈອກເທົ່າໃດ? 12. ດຽວສາວນ້ອຍຈ່າຍເງິນກັນເດີພີ່ນ້ອງ. ຕັດພາບມາຕອນນີ້ທຸກຄົນ ພາອາລິຕາ ມາຊື້ຂະໜົມ ມາຊື້ຂອງໄປຕ້ອນ. ເພິ່ນຊິໄປອັນນັ້ນພີ່ນ້ອງ ໄປຢາມນ້ຳຝົນເນາະພີ່ນ້ອງ. ເມຍຢູ່ສາລະວັນ ຊິຊື້ຂອງຕ້ອນໄປໃຫ້ລູກເພິ່ນເນາະ ບໍ່ວ່າຈະເປັນເສື້ອເປັນຫຍັງ ຫຼືວ່າເປັນກະເປົາກະແປ້ງກະວ່າກັນໄປເນາະພີ່ນ້ອງ. ອັນນີ້ຊື້ນົມນຳ ແບບວ່າໃຫ້ນົມລູກເລີຍຫັ້ນນະ. ກະຖາມເພິ່ນຕິວ່າລູກເພິ່ນກິນນົມອີ່ສັງ? ບໍ່ ລູກເພິ່ນກິນນົມເພິ່ນເອງ. ຊື້ເປັນພວກອັນນັ້ນກະໄດ້ ເປືອງ ນົມເພິ່ນເອງເລີຍ. ເອີ ດຽວເຈົ້າຊິໄດ້ຊື້ອີ່ຫຍັງລະໃຫ້ນີ້? ຈະຊື້ຊຸດເອົາເນາະ. ຊຸດເອົາ ມັນຈະເປັນຕາແພງ. ຊື້ຊຸດໃຫ້ເດັກນ້ອຍເອົາພີ່ນ້ອງ. ເພິ່ນກະຈະເພິ່ນໃສ່ລຸ້ນຫຍັງ? ລຸ້ນເບີ S ຕິ ກະໂຕນ້ອຍ. ຄົນ ອັນນີ້ສະເພາະຮ້ານຂາຍເຄື່ອງຂອງເດັກນ້ອຍເນາະພີ່ນ້ອງ. ອັນນີ້ໂຊນນີ້ຈະເປັນບ່ອນ ເຫັນແລ້ວຢາກມີລູກຫຼືບໍ່? ບໍ່ ອັນນີ້ຊຸດເດັກນ້ອຍ. ຈັກເດືອນລະລິຕາ? ໄດ້ເກີດແລ້ວ ແມ່ນບໍ່? ເດືອນປາຍ. ເອີ ຜູ້ຍິງກະວະ? ແມ່ນ ຜູ້ຍິງຈ້າ ເລັກຜູ້ຍິງ ເອົາເປັນແບບເຊັດກໍໄດ້ ກໍເປັນຕາຮັກ ແບບເປັນຊຸດແບບເສື້ອສົ້ງ ແລ້ວກໍສົ້ງຂາສັ້ນຂາຍາວຫັ້ນນະ. ແບບໜຶ່ງ ເພາະຍາມໜາວແລ້ວເດ້ພີ່ນ້ອງ. ລາຄາກໍຊິມີຕິດໄວ້ເລີຍ 240,000 214,000. ເອີ ມາແລ້ວກໍ ມີຖົງຕີນ ມີອີ່ຫຍັງ ອີ່ຫຍັງມາບໍ່? ຮູ້ສຶກ ເອີ ມີຖົງຕີນ ຖົງມື ເສື້ອ ສົ້ງ ອີ່ຫຍັງອັນນີ້ ອັນນັ້ນ ມອມ ຜ້າຫໍ່ຕົວເດັກອ່ອນ. ເອີ ໂຕນີ້ສະເພາະເດັກໄດ້ເກີດເດີ. ກະສີຊົມພູໄດ໋ ລູກເພິ່ນຂາວ. ສີບົວ. ພາລິຕາມາແວ່ຊື້ເຄື່ອງ. ອຸ້ຍ ຊຸດ 3 ເດືອນ 6 ເດືອນ ເດ້ 3 ເດືອນ 6 ເດືອນ. ນີ້ໄຊນ້ອຍ ນີ້ໆໆ ຊິບໍ່ສ່ຳກັນ ເອີ ນີ້ S ນີ້. ເອີ ນີ້ເດ ຫາກະເກີດຫາ 3 ເດືອນ. ແມ່ນ ນີ້ ອັນນີ້ ນີ້ຄືກັນ ຫາກະເດືອນປາຍດອກ ລູກລາວ. ແມ່ນ ເດືອນປາຍ. ໄປພີ່ນ້ອງ ດຽວຄລິບນີ້ສາວນ້ອຍກໍຊິເອົາໄວ້ສ່ຳນີ້ເດີ. ຈັກນາທີແລ້ວຖ່າຍຄລິບ? ປະມານ 10 ປາຍນີ້ແຫຼະ ພໍແຫຼະ. ໄປຕໍ່ຄລິບອາລິຕາເນາະ ເຮົາຊິໄປຢ້ຽມຢາມນ້ຳຝົນ. ຈະຖາມໄປຕອນນັ້ນ ໄປຫາອາລິດປິດໆກໍໄດ້. ບໍ່ ປິດຢູ່ນີ້ກໍໄດ້ ບໍ່ເປັນຫຍັງ. ໄປພີ່ນ້ອງ ຈັ່ງໃດກໍຝາກພີ່ນ້ອງກົດໄລ ກົດແຊ ກົດ Subscribe ທີ່ສຳຄັນ ເບິ່ງໂຄສະນາ ແລ້ວກໍຝາກພີ່ນ້ອງໄປຕິດຕາມສາວນ້ອຍນີ້ເດີ. ພົບກັນໃໝ່ EP ໜ້າ ມື້ອື່ນເຮົາກໍຊິອອກເດີນທາງແລ້ວເດີພີ່ນ້ອງ. ຝາກເປັນກຳລັງໃຈໃຫ້ສາວນ້ອຍ ອາລິຕາ ອາລິດນີ້ເດີ ສາມຄົນ. ພົບກັນໃໝ່ EP ໜ້າ ຄລິບໜ້າ. ສະບາຍດີ. ຈັກອີ່ຫຍັງມາຈະເວົ້າ. ບາຍບາຍ.